2024 ມາຮອດປັດຈຸບັນນີ້ ໄດ້ກໍ່ສ້າງສຳເລັດຕາມໂຄງການລະບົບສະໜາມບິນ ແລະ ໄດ້ມີພິທີມອບຮັບຢ່າງເປັນທາງການ. ພິທີມອບຮັບໂຄງການສ້ອມແປງ ແລະ ປັບປຸງສະໜາມບິນທົ່ງໄຫຫີນ ແຂວງຊຽງຂວາງ ໄລຍະທີ 1 ໄດ້ຈັດຂຶ້ນໃນວັນທີ 2 ມິຖຸນາ 2025 ນີ້ ຢູ່ທີ່ເມືອງແປກ ແຂວງຊຽງຂວາງ. ກ່າວມອບໂດຍທ່ານ ຊົງເຕົາ ຮອງປະທານບໍລິສັດ AVIC International ເປັນບໍລິສັດອຸດສາຫະກຳການບິນສາກົນຂອງສາທາລະນະລັດປະຊາຊົນຈີນ ແລະ ກ່າວຮັບໂດຍທ່ານພົນຕີ ຄຳເລັກ ແສງພະຈັນ ຜູ້ບັນຊາການທະຫານອາກາດກອງທັບປະຊາຊົນລາວ, ໂດຍການເປັນປະທານຂອງທ່ານພົນໂທ ຄຳລຽງ ອຸທາໄກສອນ ລັດຖະມົນຕີກະຊວງປ້ອງກັນປະເທດ, ມີທ່ານພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ຮອງລັດຖະມົນຕີກະຊວງປ້ອງກັນປະເທດ, ມີຜູ້ຕາງໜ້າຈາກສີ່ກົມໃຫຍ່ ຫ້ອງວ່າການກະຊວງປ້ອງກັນປະເທດ, ກອງບັນຊາການທະຫານແຂວງຊຽງຂວາງ, ແຂວງຫົວພັນ, ບັນດາບໍລິສັດສາຍການບິນ ແລະ ກຸ່ມບໍລິສັດຜູ້ຮັບເໝົາ, ພ້ອມດ້ວຍພະນັກງານນັກຮົບກອງບັນຊາການທະຫານອາກາດ, ປະຊາຊົນຊາວແຂວງຊຽງຂວາງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ຈາງ ຫົງຢວນ ໄດ້ລາຍງານວ່າ ໂຄງການສ້ອມແປງ ແລະ ປັບປຸງສະໜາມບິນທົ່ງໄຫຫີນ ແຂວງຊຽງຂວາງ ໄລຍະທີ 1 ໄດ້ເລີ່ມລົງມືກໍ່ສ້າງມາແຕ່ປີ 2024 ໂດຍແມ່ນບໍລິສັດ AVIC International ບໍລິສັດອຸດສາຫະກຳການບິນສາກົນຂອງຈີນ. ການດຳເນີນທຸລະກິດຂອງບໍລິສັດປະກອບດ້ວຍສີ່ໜ້າທີ່ຫຼັກຄື ການບິນສາກົນ, ຂໍ້ມູນຂ່າວສານເອເລັກໂຕນິກ, ທຸລະກິດສາກົນ ແລະ ອຸດສາຫະກຳການບໍລິການທີ່ທັນສະໄໝ, ໄດ້ຮັບການຄັດເລືອກໃຫ້ດຳເນີນການອອກແບບ ແລະ ກໍ່ສ້າງ, ມາຮອດປັດຈຸບັນໄດ້ສຳເລັດຕາມແຜນການ, ເຊິ່ງເປັນການປັບປຸງໂສມໜ້າຂອງສະໜາມບິນ, ໃນນັ້ນໄດ້ມີການສ້ອມແປງ ແລະ ຂະຫຍາຍທາງເລນໃຫ້ກວ້າງ, ສາມາດຮັບນ້ຳໜັກໄດ້ຫຼາຍຂຶ້ນ, ມີຄວາມປອດໄພ ແລະ ມີມາດຕະຖານດ້ານຄຸນນະພາບສູງ. ເຊິ່ງໝາກຜົນຂອງໂຄງການສ້ອມແປງ ແລະ ປັບປຸງສະໜາມບິນທົ່ງໄຫຫີນ ແຂວງຊຽງຂວາງ ໄລຍະທີ 1 ແມ່ນຢັ້ງຢືນໃຫ້ເຫັນເຖິງນ້ຳໃຈສາມັກຄີອັນບໍລິສຸດຜຸດຜ່ອງຂອງການນຳສອງປະເທດ ໃນການເປັນເພື່ອນມິດຍຸດທະສາດ ແລະ ຄູ່ຮ່ວມຊະຕາກຳຢ່າງແທ້ຈິງ. ປັດຈຸບັນກຳລັງຢູ່ໃນຂັ້ນຕອນປະເມີນຄວາມພ້ອມໃນການປັບປຸງໄລຍະທີ 2. ຈາກນັ້ນ ສະຫາຍພົນໂທ ຄຳລຽງ ອຸທາໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ກໍໄດ້ກົດປຸ່ມເປີດນຳໃຊ້ສະໜາມບິນທົ່ງໄຫຫີນ ແຂວງຊຽງຂວາງ ຢ່າງເປັນທາງການ. ເຈົ້າ, ຈຸດປະສົງໃນການສ້ອມແປງ ແລະ ປັບປຸງສະໜາມບິນທົ່ງໄຫຫີນ ແຂວງຊຽງຂວາງ ໃນຄັ້ງນີ້ ເຮົາມີຈຸດປະສົງຄືແນວໃດ? ສະໜາມບິນຊຽງຂວາງເນາະ ຖືວ່າໃນເມື່ອກ່ອນເປັນສະໜາມບິນໄດ້ຮັບການຊ່ວຍເຫຼືອຈາກອະດີດສະຫະພາບໂຊວຽດ ເຈົ້າ ເນາະ ຮອງຮັບໃຫ້ແກ່ຍົນສູ້ຮົບ ເຈົ້າ ຂອງກອງທັບປະຊາຊົນລາວ ແລະ ທາງກະຊວງປ້ອງກັນປະເທດເນາະ ໄດ້ສະເໜີລັດຖະບານເພື່ອປັບປຸງ ຫຼື ສ້ອມແປງຄືນ ເຈົ້າ ແລະ ການສ້ອມແປງນີ້ລະໝາຍຄວາມວ່າເປັນທຶນຂອງລັດຖະບານ ເຈົ້າ ເນາະ ແລະ ກະຊວງປ້ອງກັນປະເທດໄດ້ມອບໃຫ້ກອງບັນຊາການທະຫານອາກາດເປັນເຈົ້າຂອງໂຄງການວ່າຊັ້ນຊະ ເຈົ້າ ເນາະ ແລະ ຈາກນັ້ນລະທາງກອງບັນຊາການທະຫານອາກາດໄດ້ພົວພັນກັບ ສປ ຈີນ ເຈົ້າ ແລະ ໄດ້ຮັບຮອງຈາກບໍລິສັດເອວິກເນາະ ເຈົ້າ ມາເປັນຜູ້ຮັບເໝົາກໍ່ສ້າງ. ການປັບປຸງໂຕນີ້ນີ້ໝາຍຄວາມວ່າໄດ້ຕໍ່ເສັ້ນບິນອອກໄປອີກ 520 ແມັດ ເຈົ້າ ເນາະ ຖືວ່າລວມທັງໝົດເປັນ 3 ກິໂລແມັດ ເຈົ້າ 3000 ແມັດ. ສະນັ້ນຮອງຮັບໃຫ້ການສັນຈອນເນາະ ຈາກນະຄອນຫຼວງວຽງຈັນ ແລະ ທຸກທິດຂອງປະເທດນີ້ເຂົ້າສູ່ພາກເໜືອຂອງລາວ ເຈົ້າ ເພາະວ່າທາງລົດເພິ່ນກະຫຍຸ້ງຍາກເນາະ ເຈົ້າ ດຽວນີ້ເຂົາເລີ່ມຕົ້ນເຮັດມາຫັ້ນ ເດືອນ 10 ປີ 2024 ເຈົ້າ ແລ້ວມາເຖິງປັດຈຸບັນນີ້ ແລ້ວຮອດເດືອນ 6 2025 ຖືວ່າສຳເລັດ ແລະ ມີການມອບຮັບກັນມື້ນີ້ ເຈົ້າ ເພື່ອໃຫ້ສັນຈອນໄປມາ ຫຼືວ່ານັກທ່ອງທ່ຽວເຂົ້າມາທ່ອງທ່ຽວ ເປັນປີທ່ອງທ່ຽວຂອງແຂວງຊຽງຂວາງເນາະ ເຈົ້າ ແລະ ເຮັດໃຫ້ເສດຖະກິດສັງຄົມເຮົາກະໃຫ້ມັນສະດວກສະບາຍຂຶ້ນ ເຈົ້າ ແລະ ຕໍ່ໄປຈະໄດ້ນຳໃຊ້ຮ່ວມກັນກັບບັນດາບໍລິສັດການບິນລາວ ລາວເດີນອາກາດ ແລະ ຕ່າງໆຫັ້ນແຫຼະ ເຈົ້າ ເນາະ ບັນດາບໍລິສັດຕ່າງໆ ການບິນ ຈົນວ່ານຳໃຊ້ຮ່ວມກັນເນາະ. ຕໍ່ໄປນີ້ເນາະ ເພິ່ນກໍສະເໜີການປັບປຸງອີກໄລຍະທີສອງ ເຈົ້າ ເນາະ ຄັນເປັນໄປໄດ້ລະແມ່ນໄລຍະທີສອງນີ້ ສາມາດຮອງຮັບໄດ້ທຸກຢ່າງເລີຍເນາະ ເຈົ້າ ເປັນເດີ່ນບິນມາດຕະຖານສາກົນເນາະ ເຈົ້າ ເນາະ ຈະໄດ້ຮ່ວມກັນນຳໃຊ້ເນາະ ລະຫວ່າງກົມການບິນພົນລະເຮືອນເນາະ ກະ ການບິນລາວ ລາວເດີນອາກາດ ແລະ ບັນດາບໍລິສັດ ມັນເປັນຕົ້ນບໍລິສັດລ້ານຊ້າງເນາະ ການບິນເນາະ ຖືວ່າໃຊ້ຮ່ວມກັນແລ້ວມີຜົນປະໂຫຍດສູງສຸດ ເຈົ້າ ເນາະ ຖືວ່ານຳໃຊ້ເດີ່ນບິນຕົວນີ້ເປັນເດີ່ນບິນສາກົນ ເຈົ້າ ຍົນໃຫຍ່ເນາະ ຍົນໃຫຍ່ສາມາດລົງໄດ້. ພ້ອມນັ້ນກໍໄດ້ມີພິທີໃສ່ບາດຢາດນ້ຳຕາມຮີດຄອງປະເພນີ ເພື່ອອຸທິດບຸນກຸສົນເຖິງດວງວິນຍານບັນພະບຸລຸດ, ເຈົ້າຖິ່ນເຈົ້າຖານ ແລະ ພະນັກງານນັກຮົບ ຜູ້ທີ່ເສຍສະຫຼະຊີວິດໃນການປະຕິບັດໜ້າທີ່ຕໍ່ສູ້ກູ້ຊາດ ແລະ ສ້າງສາພັດທະນາປະເທດຊາດໃນໄລຍະຜ່ານມາຕື່ມອີກ. ທ່ານຜູ້ຊົມ, ການສ້ອມແປງ ແລະ ປັບປຸງສະໜາມບິນທົ່ງໄຫຫີນຢູ່ແຂວງຊຽງຂວາງ ເປັນການຍົກລະດັບໃຫ້ສະໜາມບິນກອງທັບປະຊາຊົນລາວກ້າວຂຶ້ນອີກບາດກ້າວໜຶ່ງ ໃນການຮັບປະກັນການຂຶ້ນບິນ ແລະ ລົງຈອດຂອງຍົນແຕ່ລະຊະນິດຂອງສາຍການບິນໃຫ້ມີຄວາມປອດໄພຕາມມາດຕະຖານສາກົນ. ມີນາໄຊ ຖ່າຍພາບ, ແປ້ງ ນາມປ້ອງ ລາຍງານ ທີ່ສະໜາມບິນທົ່ງໄຫຫີນ ແຂວງຊຽງຂວາງ.